ສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວດຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ກະຄ່ອຍຄ່ຳຍາມແລງກັນ ພີ່ນ້ອງເອີຍເນາະ. ກະຖືວ່າຈະມາໂອ້ລົມກັບ FC ພີ່ນ້ອງເອີຍ. ກະຫຼາຍໆຢ່າງເນາະ, ແລ້ວກະຫຼັກໆແລ້ວຈະມາເວົ້າເລື່ອງພະປອມ ພີ່ນ້ອງເອີຍເນາະ. ບໍ່ມີອັນຊິລົມສູ່ກັນຟັງ ພີ່ນ້ອງເນາະ, ກະຈະລົມສູ່ກັນຟັງຊະເນາະ. ເພາະບ່າວດຳກະໄດ້ລົມສາວນົກແລ້ວ ພີ່ນ້ອງເອີຍ, ຫຼັງຈາກທີ່ວ່າປິດກ້ອງຂີ່ລົດໄປໃນມື້ນັ້ນເນາະ, ກະຖືວ່າໂອ້ລົມກັນແລ້ວ ພີ່ນ້ອງເອີຍ. ເພາະວ່າຫຍັງ ຈັ່ງຊີ້ຊະ ພີ່ນ້ອງເນາະ. ກະຖືວ່າກ່ອນອື່ນກະຂອບອົກຂອບໃຈ ຂອບບຸນຂອບຄຸນເດີ ທາງ FC ທາງພຸ້ນ ພີ່ນ້ອງເອີຍເນາະ, ທາງເພັດຊະບູນເນາະ, ກະຄືທາງແມ່ນ້ອຍເນາະ, ແລ້ວກໍທາງແມ່ສາຍ ເອື້ອຍລຳໄມ ແລ້ວກະທຸກໆຄົນຢູ່ທາງບ້ານວັງຫີນສອງເນາະ, ຢູ່ທາງຈັງຫວັດເພັດຊະບູນ ພີ່ນ້ອງເອີຍ. ກະຖືວ່າຕຳບົນວັງຫີນເນາະ ພີ່ນ້ອງເອີຍ, ກະຖືວ່າໄດ້ໃຫ້ການຕ້ອນຮັບກັບສູ່ສອງມື້ ສອງຄືນເນາະ, ສອງຄືນ. ກະຖືວ່າຕ້ອນຮັບກັບສູ່ເປັນຂອງຢູ່ຂອງກິນ ພີ່ນ້ອງ, ບ້ານພັກ ທີ່ຢູ່ອາໄສ ແລ້ວກະຂອງຝາກຂອງຕ້ອນ ມີເຄື່ອງໃຫ້ນ້ອງເຕົ້າ ແລ້ວກະມາແບ່ງໃຫ້ພີ່ນ້ອງເຜົ່າທອງເຫຼືອງເຮົາ ແລ້ວກະຈະໄດ້ໄປແຈກໄປຢາຍ ພີ່ນ້ອງເອີຍ, ເປັນສະພານບຸນໃຫ້ເນາະ. ຕະຫຼອດຮອດທາງພຸ້ນແຫຼະ ພີ່ນ້ອງເອີຍ, ທາງອຸດຕະລະດິດເນາະ, ກະເຄື່ອນຍ້າຍມາທາງຈັງຫວັດອຸດຕະລະດິດເຮົາ ກະຄືທາງປ້າຕຸ້ຍ ແລ້ວກະທາງພີ່ຕິວເນາະ. ເພິ່ນກະຕ້ອນຮັບຂັບສູ້ເປັນຢ່າງດີ ພີ່ນ້ອງ, ພາໄປຫຼິ້ນບ້ານສວນ ນອນພັກຜ່ອນຢູ່ບ້ານສວນ ສະຫງົບຂະໜາດ ພີ່ນ້ອງເອີຍ. ມີກົບ ມີຂຽດ ມີນົກ ມີໜູ ມີປາ ແລ້ວກະພາໄປທ່ຽວຊົມຕະຫຼາດເນາະ, ແລ້ວກໍໄປກິນອາຫານ ຮ້ານອາຫານຢູ່ທີ່ຊື່ດັງຢູ່ອຸດຕະລະດິດ ພີ່ນ້ອງເນາະ, ກະຄືທາງຮ້ານອາຫານຊຽວເອີ ຊຽວເອີ ພີ່ນ້ອງເອີຍເນາະ. ຊຽວເອີ ເປັນອາຫານທີ່ວ່າ ໂອ້ໂທ້ ພີ່ນ້ອງ ມີຫຼາກຫຼາຍຢ່າງເນາະ, ກະຖືວ່າແຊບຫຼາຍນະ. ແລ້ວກໍຕໍ່ມາກະຂອບຄຸນທາງເນາະ ພໍ່ໂທນເນາະ ແລ້ວກະທາງແມ່ເອກເນາະ ຢູ່ທາງຈັງຫວັດນ່ານ ແລ້ວກະທຸກໆຄົນເນາະ ທີ່ໄດ້ຮັບການເບິ່ງແຍງບ່າວບຸນນຳ ພີ່ນ້ອງເອີຍ ໄດ້ດູແລ ບໍ່ວ່າຈະເປັນທີ່ພັກ ຮ້ານອາຫານອີ່ຫຍັງຕ່າງ ພີ່ນ້ອງເອີຍເນາະ, ຂອງຝາກຂອງຕ້ອນຫຼາຍໆຢ່າງເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນ ບ່າວບຸນນຳກະຈະບໍ່ຂໍລືມບຸນລືມຄຸນທຸກທ່ານ. ຫວັງວ່າມີມື້ໜຶ່ງບ່າວບຸນນຳສ້າງເນື້ອສ້າງຕົວ ມີທີ່ພັກທີ່ຜ່ອນ ມີທີ່ທ່ຽວຊົມ ກະຈະຕ້ອງໄດ້ຮັບແນ່ນອນເນາະ, ຕ້ອງໄດ້ຮັບ FC ທີ່ໄດ້ມາຢ້ຽມແນ່ນອນເນາະ. ບໍ່ແມ່ນແຕ່ດັ່ງທີ່ບ່າວບຸນນຳໄດ້ກ່າວລາຍຊື່ມານີ້ເນາະ ພີ່ນ້ອງ, ບໍ່ວ່າຈະເປັນຊາວລາວ ຊາວໄທ ຢູ່ໃນ ແລະ ຕ່າງປະເທດ ທຸກຄົນທີ່ເປັນ FC ບ່າວບຸນນຳ ມີມື້ໜຶ່ງຂ້າງໜ້າ ຖ້າໄດ້ມາຢາມບ່າວບຸນນຳ ຖ້າບ່າວບຸນນຳຕັ້ງຕົນຕັ້ງໂຕໄດ້ ເປັນທີ່ເພິ່ງໄດ້ ບ່າວບຸນນຳກໍຈະຂໍຕອບແທນບຸນຄຸນຄືນທຸກໆທ່ານເນາະ ໂດຍການວ່າເລື່ອງມາພັກເຊົາ ມາພັກຜ່ອນ ວ່າເລື່ອງນຳພາທ່ຽວ ວ່າເລື່ອງການຢູ່ການກິນອີ່ຫຍັງຕ່າງ ບ່າວບຸນນຳກໍຈະຂໍຕອບແທນຄືນເນາະ. ຕອນນີ້ ຕອນທີ່ບ່າວບຸນນຳກໍຍັງບໍ່ທັນມີຫຍັງເທື່ອເນາະ ແຕ່ກະ FC ກໍບໍ່ໄດ້ປະບໍ່ໄດ້ຖິ້ມ ພີ່ນ້ອງເອີຍ ຍັງໄດ້ເບິ່ງໄດ້ແຍງເນາະ. ບັດນີ້ກໍຊິມາເວົ້າເລື່ອງອັນພະປອມ ພີ່ນ້ອງ ຄືບ່າວບຸນນຳໄດ້ເດີນທາງມາເນາະ ໄດ້ເດີນທາງມາແລ້ວ ພີ່ນ້ອງເອີຍ. ມື້ນັ້ນຂີ່ລົດກາຍ ກໍຊິປະມານນີ້ ພີ່ນ້ອງ ບ່າວບຸນນຳຈະເວົ້າໃຫ້ຟັງເດີ. ຍົກຕົວຢ່າງແບບນີ້ຊະ ຍ່າງມາແລ້ວ ພີ່ນ້ອງເອີຍ ບ່າວບຸນນຳກາຍແລ້ວເຫັນອັນຍົກຊະນີ້ ນີ້ນະ ຂຶ້ນມາກໍເປັນຕາຢາກຫົວ ພີ່ນ້ອງເອີຍເນາະ. ມັນທຳອິດບ່າວບຸນນຳກໍບໍ່ຮູ້ ພີ່ນ້ອງເອີຍ ບ່າວບຸນນຳກໍບໍ່ຮູ້ວ່າມັນພະປອມແຫຼະ. ບາດນີ້ລົງ ບ່າວບຸນນຳກໍ ອ້າວ ເພິ່ນຢາກກິນນ້ຳຕິ ບ່າວບຸນນຳກໍຫອບເອົານ້ຳສອງຕຸກເນາະ ທີ່ທາງຍາຍຊາຍເພິ່ນໃຫ້ ພີ່ນ້ອງເອີຍ. ນີ້ຍັງບໍ່ຮອດພີ້ເດີ ນີ້ຍັງເຫຼືອຈັ່ງຊີ້ ຍັງເຫຼືອຢູ່ ໜຶ່ງ ສອງ ສາມ ສີ່ ເຫຼືອສີ່ປ໋ອງ. ອັນນີ້ກໍຂອງຍາຍຊາຍໃຫ້ ພີ່ນ້ອງເອີຍເນາະ ກ່ອນຊິຂຶ້ນລົດ. ນີ້ ອັນນີ້ມັນເປັນຂອງຍາຍຊາຍລະ ບ່າວບຸນນຳກໍຫອບອັນສອງຂວດນີ້ເນາະ ໄປໃຫ້ເພິ່ນ ໃຫ້ແລ້ວບັດນີ້ ພີ່ນ້ອງເອີຍ. ບ່າວບຸນນຳກໍສັງເກດເຫັນຕານີ້ນະ ພີ່ນ້ອງ ເປັນຊີ້ນີ້ນະ ມັນເປັນແບບອັນຍຶກໆໆໆ ແບບຄົນທີ່ວ່າແບບຕິດສິ່ງເສບຕິດ ແລ້ວມັນເປັນແບບ ບ່າວບຸນນຳເຂົ້າໃຈແລ້ວ ໂອ້ຍ ຖືກພະປອມລະ ນັ້ນນີ້ນະ. ແຕ່ກະ ກໍລົມຕໍ່ພີ່ນ້ອງເອີຍ ເພາະວ່າບາງເທື່ອອາດຈະບໍ່ແມ່ນຊີ້ນະ ແຕ່ບ່າວບຸນນຳອັນໝັ້ນໃຈຕອນນັ້ນນະປະມານ 80 ເປີເຊັນລະ 80 ເປີເຊັນລະ. ແລ້ວບັດນີ້ບ່າວບຸນນຳກໍຫຼຽວລົງມາເບິ່ງຕີນພີ່ນ້ອງເອີຍ ບັດນີ້ຕີນກໍແບບ ປ້າ ບໍ່ແມ່ນຕີນພະພີ່ນ້ອງເອີຍ ບໍ່ແມ່ນ ບໍ່ແມ່ນອີ່ຫຼີພີ່ນ້ອງເອີຍ. ບ່າວກໍເອະໃຈລະ ທີນີ້ນະ ກໍສ່ຳເກົ່າ 80 ເປີເຊັນຄືເກົ່າພີ່ນ້ອງເອີຍ. ບັດນີ້ກໍລົມພຸ້ນລົມພີ້ເນາະ ແລ້ວເພິ່ນກໍຫຼຽວເຫັນປ້າຍລົດບ່າວບຸນນຳເດ້. ແຕ່ກ່ອນບ່າວບຸນນຳຈະຈອດຫັ້ນ ບ່າວບຸນນຳກໍ ເພາະຂ້າງໜ້າມີຕຳຫຼວດພີ່ນ້ອງເອີຍເນາະ ເພາະບ່າວບຸນນຳກໍເຊບຕົວເອງໄວ້ແລ້ວແຫຼະ ມີດ່ານຕຳຫຼວດ ເພາະຖະໜົນໄທນີ້ ເຂົາເຈົ້າຈະແບບ ຈະມີອັນໝາຍໝົດພີ່ນ້ອງ ຄຸ້ມອີ່ຫຍັງຕ່າງເນາະ ຄຸ້ມທີ່ວ່າທາງຊຳລຸດເບາະອີ່ຫຍັງຕ່າງ ຈັກກິໂລແມັດລະເພິ່ນບອກ ຈະມີດ່ານກວດເທົ່າໃດເພິ່ນບອກຊີ້ນະເນາະ. ຍອມຮັບເດ້ພີ່ນ້ອງເອີຍ ໂອ້ ຮັບປະກັນຂະໜາດ ທາງລື່ນບໍ່ ທາງງ່ຽງໜ້ອຍໜຶ່ງ ທາງໜ້າຈັກກິໂລນີ້ເພິ່ນບອກໝົດ ຕິດປ້າຍບອກເນາະ. ມື້ນີ້ກໍເໝາະສົມແລ້ວ ກໍອີກຢ່າງກໍເໝາະບ້ານຄົນແດ່ຊີ້ນະ ກໍຊິບໍ່ມີຫຍັງຕິວ່າ ເພາະມັນກໍຄິດວ່າ ຄັນແມ່ນພະປອມແທ້ ຄັນວ່າຢູ່ປ່າໂດດດຽວ ບ່າວບຸນນຳກໍບໍ່ຈອດພີ່ນ້ອງເອີຍ. ຫຼັງຈາກນີ້ໄປທາງຈັງຫວັດນ່ານ ເຫັນຜູ້ໜຶ່ງພີ່ນ້ອງເອີຍ ບ່າວບຸນນຳກໍ ອ້າວ ຢູ່ນີ້ມີອີກແລ້ວ ບ່າວບຸນນຳກໍບໍ່ຈອດແລ້ວ ບ່າວບຸນນຳກໍວ່າ ຈັກຊິແມ່ນແທ້ຫຼືບໍ່ແມ່ນ ອັນນັ້ນກໍໄດ້ ຄືມີອັນກົດກ່ອນເນາະ ມີກົດກ່ອນເນາະ ກົດອັນແບບອັນກົດສັກອັນເດີນທຸດົງຫັ້ນນະ. ແຕ່ທີ່ແນ່ໆ ບ່າວບຸນນຳຮູ້ວ່າ ເດີນທຸດົງນະບໍ່ມີອົງດຽວພີ່ນ້ອງເອີຍ ເພິ່ນວ່າເພິ່ນເປັນຫຼວງອັນ ເປັນສິດຫຼວງປູ່ໝັ້ນວ່າຊັ້ນ ເພິ່ນວ່າ ແນວນີ້ກໍມີເນາະວ່າ ຄັນວ່າເດີນທຸດົງຢ່າງຂີ້ລ້າຍ ມັນກໍຕ້ອງມີລະດັບເກົ້າຄົນເນາະ ຫົກຄົນຂຶ້ນເມືອພີ່ນ້ອງເອີຍເນາະ ຈຶ່ງສາມາດເດີນທຸດົງໄດ້. ຜູ້ດຽວລະບໍ່ແມ່ນພີ່ນ້ອງເອີຍ ຜູ້ດຽວມັນເຂົາເອີ້ນຫຍັງເກາະ ເດີນກຳມະຖານຫວາ ມີຫຍັງນີ້ແຫຼະ ປະມານນັ້ນນະເນາະ. ລະບ່າວບຸນນຳກະລົມໄປລົມມາ ລະກະເພິ່ນກະຂໍປັດໄຈຫັ້ນແຫຼະ ວ່າຕົວເອງບໍ່ມີອັນປົກໃສ່ຫົວບໍ່ ບໍ່ມີຜ້າຄຸມ ໜາວ. ບ່າວບຸນນຳກໍຄິດໃນໃຈແລ້ວວ່າ ແລ້ວບ່າວບຸນນຳເຫັນບໍ່ ບ່າວບຸນນຳຈະວ່າ ສະແດງວ່າພະຕ້ອງການປັດໄຈແມ່ນບໍ່ຊີ້ນະ ບ່າວບຸນນຳຈຶ່ງຖາມເດ້ເນາະ. ເພາະປົກກະຕິແລ້ວບ່າວບຸນນຳກໍຄືວ່າໄປບວດກໍຮູ້ໝົດທຸກຢ່າງເນາະ ພະເດີນທຸດົງນີ້ຈະບໍ່ຮັບເງິນເດັດຂາດເນາະ. ຖ້າຮັບເງິນແລ້ວບໍ່ແມ່ນແຫຼະ ເພາະອາຈານບ່າວບຸນນຳກະ ຫຼວງປູ່ບ່າວບຸນນຳກະສອນມາແລ້ວ ຖືວ່າຮັບອາຫານຮັບໄດ້ ແຕ່ວ່າບໍ່ຮັບເກີນຂອບເຂດ ປະເພດນ້ຳປະເພດໃດອີ່ຫຍັງຕ່າງ ພໍແຕ່ເຮົາມີຢູ່ມີກິນໄປ. ແຕ່ວ່າເລື່ອງປັດໄຈນີ້ເດັດຂາດ ຖ້າຮັບນີ້ແມ້ແຕ່ບາດສະຕາງດຽວກໍຖືວ່າບໍ່ແມ່ນລະ ຖືວ່າຜິດສິນລະຫັ້ນນະ. ບ່າວບຸນນຳກໍເຂົ້າໃຈແລ້ວ ບ່າວບຸນນຳຈຶ່ງຖາມວ່າ ພະຕ້ອງການເທົ່າໃດ? ເພິ່ນກໍວ່າ 1200 ເນາະ ເພິ່ນວ່າຊັ້ນນັ້ນ. ບ່າວບຸນນຳກໍສັງເກດເຫັນເບິ່ງອັນ ຜ້າອີ່ຫຍັງຕ່າງກໍມີຂີ້ໄຄເຕັມພີ່ນ້ອງເອີຍ. ອັນນັ້ນແຫຼະຈຸດທີ່ບ່າວບຸນນຳໃຈອ່ອນເນາະ ທັງທີ່ບ່າວບຸນນຳຮູ້ວ່າແມ່ນພະປອມເດ້ພີ່ນ້ອງເອີຍ. ເບິ່ງຂີ້ໄຄເຕັມໝົດ ອອກຈາກເຮືອທີ່ວ່າໄດ້ເດີນພີ່ນ້ອງເອີຍ ໄດ້ເດີນແລ້ວກໍມີຫຼາຍມື້ແດ່ ບາງເທື່ອກໍຈົນຂີ້ໄຄຈົນເຕັມໝົດ ການນຸ່ງຖືຫຍັງກໍໂອເຄ ປົກກະຕິແມ່ນພະໝົດລະ. ແຕ່ບັດໃບບ່າວບຸນນຳກໍເບິ່ງ ເບິ່ງແລ້ວມັນເປັນການກັອບປີ້ເນາະ. ຖ້າແມ່ນພະແທ້ມັນຈະມີປຶ້ມຫົວໜ້ອຍພີ່ນ້ອງເອີຍເນາະ ປຶ້ມຫົວໜ້ອຍຫຍັງຕ່າງນັ້ນແຫຼະ. ບ່າວບຸນນຳກໍຄືວ່າຫັ້ນແຫຼະ ໄປບວດກໍໄດ້ບົດຮຽນມາຫັ້ນແຫຼະ. ແລ້ວບ່າວບຸນນຳຈຶ່ງວ່າ ອັນໃຫ້ພອນດູ ເທດເປັນບໍ່ຫັ້ນນະ ເພິ່ນກໍເທດໃຫ້ພອນພີ່ນ້ອງເອີຍ. ລາວຊິວ່າເພິ່ນຢາດນ້ຳອີ່ຫຍັງຕ່າງ ຊິສໍ້ຫຼາຍກໍສ່ຳ ຢ່າເປັນບາບຊະ ລາວຊ່ວຍກໍຕ້ອງຊ່ວຍຊະ ບ່າວບຸນນຳກໍຄິດຊັ້ນແຫຼະ. ເພາະວ່າເນາະ ບ່າວບຸນນຳຕັ້ງໃຈວ່າຢາກຊ່ວຍເພາະຫຍັງ ເຖິງວ່າລາວຈະປອມ ເຖິງວ່າລາວຈະປອມ ເຖິງວ່າຈະເປັນພະປອມຫຍັງກໍຢ່າ ແຕ່ວ່າລາວກໍຕັ້ງໃຈພີ່ນ້ອງເອີຍ ລາວຕັ້ງໃຈທີ່ວ່າຍ່າງເອົາເຫື່ອເອົາແຮງຕົວເອງບຸກພີ່ນ້ອງເອີຍເນາະ ເອົາເຫື່ອເອົາແຮງຕົວເອງສູ້ຍ່າງຕາກແດດ ຕາກແດດຕາກລົມມາຫັ້ນແຫຼະພີ່ນ້ອງເອີຍ. ແຕ່ບ່າວບຸນນຳບໍ່ເຂົ້າໃຈດອກ ບາງເທື່ອວ່າຄືນນີ້ເຂົາຊິແປງຮ່າງມານອນ ນອນຢູ່ທີ່ບ້ານພັກ ຮ້ານອາຫານຫຍັງຕ່າງບໍ່ຮູ້ ແລ້ວສຸດທຳມະດາ ມື້ອື່ນເຊົ້າແລ້ວກໍມີຄົນຂີ່ລົດມາສົ່ງ ແລ້ວກໍປ່ອຍຍ່າງໄປບໍ່ ບ່າວບຸນນຳກໍບໍ່ເຂົ້າໃຈ ບໍ່ຮູ້. ແຕ່ວ່າບ່າວບຸນນຳຮູ້ວ່າ ມາເບິ່ງເສື້ອ ເບິ່ງຜ້າອີ່ຫຍັງກໍໄດ້ຮັບການສຽດສີ ແລ້ວກໍມີຂີ້ໄຄເນາະ ມີຂີ້ໄຄອອກເຕັມໝົດນະພີ່ນ້ອງເອີຍ ແບບ ຄືແບບເຮົາຈະນຸ່ງແບບດົນໆຫັ້ນລະ ກໍແບບຊຸດດຽວຫັ້ນແຫຼະ. ບ່າວບຸນນຳກໍຕັ້ງໃຈຊະ ເພາະວ່າມັນດີກວ່າທີ່ວ່າວິຊາຊີບ ອັນນີ້ກໍເປັນມິດສາຊີບຄືກັນພີ່ນ້ອງ ແຕ່ອັນນີ້ເປັນມິດສາຊີບທີ່ດີພີ່ນ້ອງເອີຍເນາະ. ບ່າວບຸນນຳກໍຮູ້ວ່າປອມ ຮູ້ວ່າບໍ່ດີຫັ້ນແຫຼະ ແຕ່ກໍດີ ຍ້ອນຫຍັງ ໜຶ່ງກໍບໍ່ຂູດຮີດເນາະ ແບບບໍ່ຂ້າຟັນລັນແທງ ບໍ່ຂ້າເຈົ້າເອົາຂອງ ບໍ່ທຳລາຍຮ່າງກາຍອີ່ຫຍັງຕ່າງ ໃຊ້ເມດຕາເນາະ ໃຊ້ຄວາມເມດຕາ ໃຊ້ຄວາມເມດຕາທີ່ວ່າ ໃຊ້ຄວາມເມດຕາທີ່ຫາເງິນວ່າຊັ້ນຊະ. ບາງກໍ ກໍຢ່າເຖາະ ເຖິງເພິ່ນຊິປອມ ເພິ່ນກໍແບບ ກໍບໍ່ອີ່ຫຍັງຕ່າງ ດີກວ່າພາກສ່ວນທີ່ໄປລັກເລັກຂະໂມຍນ້ອຍ ໄປຕົວະໄປໂກງໄປອີ່ຫຍັງຕ່າງຫັ້ນນະ. ເພິ່ນກໍຄືຕົວນັ້ນໃສ່ ແລ້ວກໍເຫັນບໍ່ ບາດສຸດທ້າຍນະ ບ່າວບຸນນຳມອບເງິນໃຫ້ ບ່າວບຸນນຳບໍ່ໄດ້ນັ່ງຄຸເຂົ່ານົບເນາະ ເພາະວ່າທຳອິດບ່າວບຸນນຳໄດ້ນັ່ງຄຸເຂົ່ານົບນະມັດສະການຫັ້ນນະ ບ່າວບຸນນຳຈົນວ່າ ສະບາຍດີ ຈົນວ່າບໍ່ຖືກນາທີກໍ ນະມັດສະການຫຼວງປູ່ ນະມັດສະການຫຼວງປູ່ເຈົ້າຂາ ອີ່ຫຍັງຕ່າງຫັ້ນແຫຼະເນາະ. ກໍແຕ່ວ່າມັນມາເຮັດໃຫ້ບ່າວບຸນນຳແບບວ່າບໍ່ອອກຄຳນີ້ເລີຍນະ ມັນວ່າ ສະບາຍດີຄູບາ ຊີ້ນະ. ທີ່ຈິງມັນກໍບໍ່ແມ່ນລະພີ່ນ້ອງ ຕ້ອງວ່ານະມັດສະການຄູບາ ຫຼືວ່ານະມັດສະການເຈົ້າຂ້າ ອີ່ຫຍັງຕ່າງແຫຼະເນາະ. ທ່ານເດີນໄປທີ່ໃດ ອີ່ຫຍັງຕ່າງ ຈຸດປະສົງອີ່ຫຍັງຕ່າງແຫຼະ ແລ້ວກະຈົນວ່າເຫັນບໍ່ ບ່າວບຸນນຳເອົາເງິນ ອອກມາເງິນ ບ່າວບຸນນຳຮູ້ແລ້ວວ່າມັນບໍ່ແມ່ນຂອງແທ້ແລ້ວ ມັນກໍໃຫ້ໄປພີ່ນ້ອງເອີຍເນາະ. ໃຫ້ໄປແລ້ວກໍແມ່ນ ກໍຈັ່ງຊັ້ນແຫຼະ ກໍເປັນບົດຮຽນ. ຖ້າວ່າບ່າວບຸນນຳໄປເຫັນຕື່ມແບບນີ້ ບ່າວບຸນນຳກໍຊິບໍ່ລົງອີກແຫຼະບັດນີ້ເນາະ. ເພາະວ່າເພື່ອຫຍັງ ເພາະມີ FC ທ່ານໜຶ່ງເພິ່ນໄດ້ບອກບ່າວບຸນນຳໄດ້ວ່າ ເຄີຍມີລະ ກໍເຄີຍ ຫຼາຍຄົນກໍໂດນລະແບບນີ້. ມີທ່ານໜຶ່ງໂດນເນາະ ເພິ່ນບອກບ່າວບຸນນຳ ເລົ່າໃຫ້ບ່າວບຸນນຳຟັງວ່າ ເອົາຂຶ້ນລົດ ເອົາຂຶ້ນລົດໄປແລ້ວ ຮອດບາດຊິລົງນະ ໃຫ້ 500 ເພິ່ນກໍຢາກໄດ້ຢູ່ 2000 ເນາະ. ເອົາຂີ່ລົດມາແລ້ວ ແລ້ວເພິ່ນກໍຮອດຈຸດທີ່ໝາຍແລ້ວ ເພິ່ນເອົາໃຫ້ 500 ປານນັ້ນຍັງຄຽດພີ່ນ້ອງເອີຍ ຄຽດແລ້ວກໍເວົ້າແບບເຊີງທີ່ວ່າບໍ່ພໍໃຈນະ ແບບເຮົາມີລົດມີລາງສ່ຳນີ້ແລ້ວ ເອົາເງິນໃຫ້ສ່ຳນີ້ອີ່ຫຍັງຕ່າງເນາະ. ອັນນີ້ແທ້ ມັນກະບໍ່ດີແຫຼະນີ້. ອັນນີ້ບ່າວບຸນນຳກະຕັດສິນໃຈ ເພາະວ່າບາງເທື່ອກະຊິເປັນເວນເປັນກຳກັນແຫຼະພີ່ນ້ອງ ຈຶ່ງມາພົບມາພໍ້ກັນ ບໍ່ໝົດບໍ່ສິ້ນ. ບາງເທື່ອໃຫ້ໄປກະຊິເຫັນເທື່ອດຽວຫັ້ນແຫຼະເນາະ ກະຊິເຫັນເທື່ອດຽວແຫຼະ ອົງນີ້ຜູ້ນີ້ວ່າຊັ້ນຊະ ຄັນມາໃນນາມຮູບແບບແບບນີ້. ແຕ່ວ່າໃຫ້ຈຳໄວ້ເດີພີ່ນ້ອງເດີ ການເດີນທຸດົງນະມີແຕ່ ຖ້າມີອົງດຽວແລ້ວບໍ່ແມ່ນ. ອັນທີໜຶ່ງ ອັນທີສອງ ມາຮັບປັດໄຈວັດຖຸເປັນເງິນຄຳນີ້ນະ ບໍ່ແມ່ນເດັດຂາດເດີ. ອັນນີ້ກະບ່າວບຸນນຳທັງທີ່ຮູ້ລະ ແຕ່ກະເຕັມໃຈຫຼອກ ເຕັມໃຈໃຫ້ຫຼອກ ເພາະວ່າເຂົາເຈົ້າກະແບບນັ້ນແຫຼະ ແຕ່ກະເປັນມິດສາຊີບທີ່ໃຊ້ບຸນປະສົມນຳພີ່ນ້ອງເອີຍ ຢູ່ໃນຜ້າເຫຼືອງເດ້ເນາະ. ແມ່ນຢູ່ ຈິດວິນຍານຄົນເຮົາ ມັນຈະບໍ່ຢູ່ໃນສິນກິນນະທຳ ແຕ່ວ່າຄືເຫັນຜ້າເນາະ ຜ້າເຫຼືອງ ເປັນຜ້າທີ່ພະພຸດທະເຈົ້າເພິ່ນສ້າງແລ້ວກະສົ່ງມາເນາະ. ທີ່ຈິງພຸດທະສາສະໜາມັນກະດີຫັ້ນລະ ແຕ່ຄົນປະພຶດກະທຳນີ້ແຫຼະ ມັນບໍ່ສອດຄ່ອງພີ່ນ້ອງເອີຍເນາະ. ອັນນັ້ນເຮົາຄິດໃສ່ເບື້ອງຫຼັກດີກວ່າເນາະ. ກະຂອບອົກຂອບໃຈທຸກທ່ານທີ່ເປັນຫ່ວງ. ບ່າວນ້ອຍກໍຄິດວ່າຊິບໍ່ເຮັດຄລິບອອກມາເນາະ ແຕ່ວ່າມັນເຫັນ FC ຫຼາຍທ່ານວ່າອີ່ຫຍັງຕ່າງ ແລ້ວກໍເລີຍວ່າ FC ກໍຮູ້ຫັ້ນນະ. ທຳອິດບ່າວບຸນນຳກໍຄິດຕິວ່າແບບບໍ່ຮູ້ບໍ່ເຫັນອີ່ຫຍັງຕ່າງ ແຕ່ຈິງບ່າວບຸນນຳກໍຮູ້ເນາະ ແຕ່ກໍເຕັມໃຈໃຫ້. ແຕ່ຄັນຂໍກວ່ານັ້ນບ່າວບຸນນຳບໍ່ໃຫ້ເລີຍເດ້. ຄັນຂໍເພີ່ມບ່າວບຸນນຳບໍ່ໃຫ້ ເພາະຄຳໃດຄຳນັ້ນ ບ່າວບຸນນຳວ່າຄຳໃດຄຳນັ້ນເນາະ. ເພາະວ່າຄັນວ່າເຮົາງ່າຍເຂົາ ເຂົາກໍງ່າຍເຮົາ ແລ້ວກໍໂອເຄ. ຖ້າງ່າຍເຂົາແລ້ວເຂົາຍັງເພີ່ມຕື່ມ ບ່າວບຸນນຳບໍ່ໃຫ້ເລີຍ. ນິໄສບ່າວບຸນນຳເປັນແນວນັ້ນເນາະ. ສົມມຸດ ໂຍມ ຂໍເພີ່ມອີກສັກ 100 ໄໝ ສັກ 200 ໄໝ ສັກ 500 ໄໝ ຊີ້ ໂນເລີຍເນາະ. ບ່າວບຸນນຳຈະບໍ່ໃຫ້ ຕົວນີ້ບ່າວບຸນນຳວ່າ ແລ້ວບ່າວບຸນນຳກໍຈະບອກເລີຍວ່າ ຜົມກໍເຄີຍເປັນພະມາເໝືອນກັນ ຜົມກໍບວດມາເໝືອນກັນ ຜົມກໍຮູ້ພຸດທະຄຳສອນ ການເດີນທຸດົງມັນຈະໄມ່ມີຄົນດຽວ ມັນຈະ ພະອົງໃດທີ່ຮັບເງິນ ຮັບປັດໄຈຈາກຍາດໂຍມທີ່ໃນຂະນະທີ່ກຳລັງເດີນທຸດົງ ສະແດງວ່າຜິດຈັນຍາບັນ ຜິດສິນລະທຳ. ເວົ້າແລ້ວກໍຊິວ່າ ແຕ່ເພິ່ນກໍບໍ່ໄດ້ຕໍ່ລອງຫຍັງ ກໍແລ້ວໄປ ເຮົາກໍທຳບຸນໄປພີ່ນ້ອງ ກໍອະນຸໂມທະນາສາທຸ ຂໍໃຫ້ເພິ່ນຈົ່ງເອົາເງິນຕົວນັ້ນໄປນຳໃຊ້ໃຫ້ຖືກຕ້ອງ ຖ້າມີຄອບມີຄົວ ມີລູກມີເຕົ້າທີ່ຕ້ອງການໃຊ້ເນາະ ຫຼືວ່າມີໜີ້ມີສິນ ກໍເອົາໄປໂປະ ເອົາໄປໃຊ້ໃຫ້ມັນແລ້ວ ແລ້ວກໍຫາກັບ ເນື້ອກັບຕົວ ໄປສ້າງເນື້ອສ້າງຕົວໃນທາງທີ່ດີຊະເນາະ ບໍ່ໃຫ້ມາເປັນແບບນີ້ແຫຼະ. ຖືກຄົນບໍ່ມີ ເຂົາກໍບໍ່ມີຄືກັນໃດ໋. ຄັນເຮົາມາຕົວະມາຕົ້ມມັນກໍບໍ່ດີເນາະ. ແຕ່ມື້ນີ້ກໍໃນນາມທີ່ບ່າວບຸນນຳກໍໄດ້ໄປທຳບຸນບວດພະເກົ້າອົງແດ່ ແລ້ວກໍມື້ນັ້ນຕໍ່ມາພີ່ນ້ອງເອີຍເນາະ ວັນທີ 3 ວັນທີ 4 ກໍຖືວ່າວັນທີ 5 ກໍເປັນວັນເກີດຂອງໃນຫຼວງແດ່. ບ່າວນ້ອຍກໍພາວະນາຫັ້ນແຫຼະເນາະ ກໍຄິດຢູ່ໃນໃຈວ່າ ເອີ ຂໍໃຫ້ເປັນການສ້າງບຸນ ເນື່ອງໃນວັນເກີດ ວັນຄ້າຍວັນເກີດຂອງໃນຫຼວງລັດຊະການທີ 9 ເຮົາເນາະ. ບ່າວນ້ອຍກໍຄິດຈັ່ງຊັ້ນ ແລ້ວກໍມີຄວາມສຸກພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ. ມາກໍຢາກຮອດເນາະ ທຳບຸນກໍຍັງຖືກຄົນຫຼອກແບບບຸນພີ່ນ້ອງເອີຍເນາະ. ບໍ່ເປັນຫຍັງພີ່ນ້ອງເອີຍ ວ່າກັນໄປ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ໄປຫຼັບໄປນອນກັນກ່ອນພີ່ນ້ອງເນາະ.